ມື້ນີ້ວັນທີ 14 ເດີ 14 ເດືອນ 3 ເດີ. ອັນນີ້ແມ່ນຂອງເບົາຢູ່ເນາະທຸກຄົນ. ດຽວເຮົາມາລອງເບິ່ງວ່າຍັງປັ້ນດອກປັ້ນໄດ້ໄດ້ບໍ່. ເອົາອັນນີ້ອອກຊະ ໄປ ແລ້ວກໍຕົວນີ້ຈະຍົກຕີນຖີໃນຕົວເດີ. ຍົກໃນຕົວນີ້ເນາະ ແລ້ວກໍຈະບໍ່ມີອັນນີ້ເດີ ຈະບໍ່ມີອັນນີ້ ແລ້ວກໍໃສ່ລົງໄປ. ຕົວນີ້ມີໄດ້ນຸ່ມຫຼາຍເນາະ ຕົວນີ້ມັນຈະປັບໄດ້ແບບຢ້ຳໜ້າຢ້ຳຫຼັງໃຫ້ເຮົາ ແລ້ວກໍປັບແບບບໍ່ຕ້ອງຢ້ຳກໍໄດ້ເນາະ. ນຸ່ມແຮງເຈົ້າ ຕົວນີ້ນະ. ໃຜທີ່ໄດ້ໄປນີ້ບໍ່ຜິດຫວັງແນ່ນອນເດີ. ຕົວນີ້ຍັງໃໝ່ໆເດີ. ຕັດໄດ້ເອງ. ເຮີ້ຍ ທຳໄມມັນດີຢ່າງນີ້ອະ? ຢາກໄດ້ເດເນາະ ແມ່ຄ້າກໍຢາກໄດ້ຄືກັນນະ. ອັນນີ້ເປັນໄດ້ທາງລຸ່ມເດີ ໄດ້ທາງລຸ່ມ. ຕົວນີ້ເປັນໄດ້ທາງເທິງ ສວຍງາມມາກເລີຍນະ. ຄວາມນຸ່ມຄວາມແໜ້ນນີ້ ສູ່ເຈົ້າບໍ່ໃຫ້ຊີ້ນະ. ນຸ່ມໆອີ່ຫຼີ. ຊື້ມືໜຶ່ງກັບມືສອງນີ້ ຂ້ອຍວ່າຊື້ມືສອງນີ້ກໍຄັກ ເພາະວ່າ ລາຄາບໍ່ແພງ ແລ້ວເຮົາໄດ້ຕົວຕັດໄດ້ເອງນະ ສູ່ເຈົ້າ ເຫັນບໍ່? ອັນນີ້ແມ່ນໄດ້ຫ້າງເດີ ຢ້ຳໜ້າຢ້ຳຫຼັງ ນີ້ ນີ້ປັບໄດ້ທີ່ຫ້າງຢູ່ນີ້. ໂອ້ ຄັກຫຼາຍເດີ ມີແຕ່ສອງເຄື່ອງນະ ເບົາຢູ່ນີ້ນະ. ຜູ້ໃດຢາກໄດ້ລະ ຈັດດ່ວນໆເດີ. ໂຕນີ້ໃຊ້ດີແຮງເນາະ ດອກຟືນດອກໄຟອະໄລທຳໄມໃຕ້ຍັງໄດ້ຢູ່ ໄດ້ສາມລະດັບເນາະ. ແລ້ວກໍປັບຄວາມໄວຄວາມຊ້າໄດ້. ເບິ່ງດູ ອັນນີ້ຍັງ ໜ້າຈໍສຳຜັດ ໜ້າຈໍສຳຜັດ. ໂຕນີ້ກົດໂຕນີ້ ມັນຈະເຮັດປະຢັດໄຟເດີ. ອັນນີ້ລະບົບປະຢັດໄຟ ແລ້ວມັນຈະເປັນອັນນີ້ ເວລາເຮົາຢາກໃຫ້ມັນອອກຟັງຊັນມາ ແລ້ວເຮົາກົດນີ້ ມັນຈະອອກມາ ແລ້ວເຮົາປັບຢູ່ນີ້. ອັນນີ້ຍັງໝູນໄດ້ເນາະ ໂຕປັ່ນໄດ້ນີ້ນະ ປັ່ນໄດ້ນີ້ຍັງປົກກະຕິດີ. ໂອ້ຍ ອັນນີ້ເປັນຂອງເບົາຢູ່ເດີທຸກຄົນ ໃຊ້ຄັກຫຼາຍເນາະ. ແພຍືດ ແພແຍດ ແພອັນ ອະໄລທຳໄມອະ ແພມົງ ແພກຳມະຫຍິນ ແມ່ນໄດ້ໝົດເນາະ ບໍ່ຕ້ອງຫ່ວງເລີຍເດີ. ອັນນີ້ມັນໄດ້ສີຂາວເດ້ເນາະ ໜາໆນີ້ ໂອ້ ບໍ່ມີບັນຫາ. ຈັກມືສອງນະ ຂ້ອຍເອົາໄປໃຫ້ນັກຮຽນຂ້ອຍໃຊ້ນະ ຫຍິບໜາແທ້ ໜາວ່າກໍບໍ່ມີບັນຫາ ໜາ ແຫ້ງເປັນຜ້າປູລີບ ຜ້າກາວສອງຊັ້ນພຸ້ນລະ. ໃຊ້ດີໃຊ້ຄັກ ປາຕິໂທ ປາຕິໂທ. ໂອເຄ ໃຊ້ຄັກ ໜາແທ້ໜາວ່າ. ອັນນີ້ລີດເກົ່າສອງຊັ້ນ ແລ້ວກໍມ້ວນໃຕ້ມ້ວນເໜືອອີກ ພ້ອມສົ່ງ. ມີໂຕນີ້ກັບໂຕນັ້ນເດີ ມີສອງເຄື່ອງເດີ. ຜູ້ໃດຢາກໄດ້ໂຕນີ້ແລ້ວກໍຟ້າວ ແລ້ວກໍຍັງໂຢເຈ້ອີກ. ອັນນີ້ກໍແມ່ນຂອງໂຢເຈ້ເລີຍ.